ເຈົ້າສະບາຍດີເນາະ, ຂ້າພະເຈົ້າ ສົມຫວັງ ທຳຮັກສາ ເປັນຜູ້ຊ່ວຍຄູຝຶກຂອງທີມສຸລິຍະວົງ FC ເນາະ, ທີມແຊ້ມລາວລີກ 2 ຈາກແຂວງຈຳປາສັກ. ສະນັ້ນໃນການກຽມທີມຂອງພວກເຮົາເນາະ ໃນການແຂ່ງຂັນຊິງຂັນພະລາຊະທານນາຍົກລັດຖະມົນຕີປີ 2026 ນີ້ ສຳລັບການກຽມທີມຂອງພວກເຮົາເນາະ ກະມີເວລາທີ່ວ່າຄ່ອນຂ້າງຈະສັ້ນເນາະ ເນື່ອງຈາກວ່າການແຈ້ງຂອງເພິ່ນຖືວ່າມີເວລາທີ່ຈຳກັດເນາະ. ສຳລັບນັກກິລາຂອງພວກເຮົາ ຖືວ່າກະສ່ວນໜຶ່ງກະມາຈາກຈົບການແຂ່ງຂັນຈາກກິລາແຫ່ງຊາດມາເນາະ, ກະຖືວ່າຄວາມພ້ອມຂອງນັກກິລາກະເກີນ 50 ເປີເຊັນເນາະ ສຳລັບການຄວາມພ້ອມຂອງທີມເຮົາ. ແລ້ວກະເສີມເນາະ ສ່ວນນັກກິລາຂອງເຮົາໃນຕອນແຊ້ມລາວລີກ 2 ນັ້ນ ສ່ວນໜຶ່ງກະແມ່ນຂຶ້ນເຕະໃຫ້ຈຳປາສັກອາເວເນຍເນາະ, ຖືວ່າພວກເຮົາຈະໄດ້ເສີມນັກເຕະທີ່ວ່າລຸ້ນນ້ອຍຂຶ້ນມາເນາະ ທີ່ວ່າມາຈາກກິລາແຫ່ງຊາດນັ້ນ ຖືວ່າຫຼາຍສົມຄວນເນາະ. ສຳລັບທີມສຸລິຍະວົງເນາະ ກະເປັນທີມທີ່ວ່ານ້ອງໃໝ່ເນາະ ກຳລັງແຂ່ງຂັນ ຈະກ້າວເຂົ້າສູ່ແຂ່ງຂັນລາຍການໃຫຍ່ໆ ເປັນຄັ້ງທຳອິດເນາະ, ກະບໍ່ທັນເຫັນຄູ່ຕໍ່ສູ້ເນາະວ່າສອງທີມທີ່ມາຈາກແຂວງບໍ່ແກ້ວ ແລ້ວກະແຂວງສາລະວັນນັ້ນເປັນຈັ່ງໃດເນາະ. ສະນັ້ນເຮົາກະຄວາມຫວັງຂອງທີມກະຢາກຜ່ານຮອບແລກໄປກ່ອນເນາະ, ຄ່ອຍໄປເທື່ອລະສະເຕັບວ່າຊັ້ນຊະ, ຂໍຜ່ານຮອບແລກນີ້ໄປກ່ອນເນາະ. ຖ້າວ່າເຮົາຜ່ານໄດ້ເນາະ ເຮົາກໍຈະວ່າກັນອີກເທື່ອໜຶ່ງ. ເຈົ້າ ເຈົ້າ ກໍຂໍຝາກແຟນບານເນາະ ຜູ້ຊົມຜູ້ເຊຍທີ່ຢູ່ຈຳປາສັກ ຫຼືວ່າຢູ່ແຂວງໃກ້ຄຽງເນາະ ມາໃຫ້ກຳລັງໃຈນັກກິລາຂອງຕົວເອງ ກໍຄືນັກກິລາສຸລິຍະວົງຂອງພວກເຮົາເນາະ ຈະເປີດບ້ານຕ້ອນຮັບທີມເອກະລັກຈາກບໍ່ແກ້ວເນາະ ໃນວັນທີ 28 ເວລາ 3 ໂມງ 00 ທີ່ສະໜາມກິລາແຂວງຈຳປາສັກເນາະ. ກະໃຫ້ມາຊົມມາເຊຍ ມາໃຫ້ກຳລັງໃຈລູກຫຼານຊາວແຂວງຈຳປາສັກເນາະ ທີ່ວ່າຈະຊິງຂັນຮອບຄັດເລືອກ ຊິງຂັນພະລາຊະທານນາຍົກລັດຖະມົນຕີ 2026 ນີ້ເນາະ. ກະໃຫ້ມາໃຫ້ກຳລັງໃຈກັນຫຼາຍໆເນາະ, ແລ້ວກະຖ້າໃຜມາບໍ່ໄດ້ກະໃຫ້ເຂົ້າຊົມເຂົ້າເຊຍທາງຊ່ອງຢູທູບ ຫຼືວ່າຊ່ອງເຟສບຸກເນາະ ຂອງສະຫະພັນບານເຕະແຫ່ງຊາດລາວເນາະ. ຂໍຂອບໃຈ. ເຈົ້າ ສະບາຍດີ, ຂ້າພະເຈົ້າ ໄກອຳພອນ ເງິນສະໜິດເນາະ, ຕາງໜ້ານັກກິລາສຸລິຍະວົງເນາະ. ສຳລັບຄວາມພ້ອມນັກກິລາຂອງເຮົາເນາະ ແມ່ນກະຢ່າວ່າເອີ້ນໂຕນັກກິລານີ້ກະຢ່າວ່າຊ້າເນາະ, ເພາະວ່າໜຶ່ງເພິ່ນແຈ້ງມາແດ່ ແລ້ວກະສະພາບທີມນັກກິລາເຮົາບາງບ່ອນກະຢູ່ໄກແດ່, ເວລາຊ້ອມເຮົາກະຢາກໜ້ອຍເນາະ ເພາະວ່າບໍ່ຮອດທິດຊ້ຳເນາະ, ແລ້ວກະມີເວລາລວມໂຕກັນກະບໍ່ມີເລີຍເນາະ. ກະເຊື່ອໝັ້ນວ່າອ້າຍນ້ອງເຮົາເຂົ້າໃຈກັນເນາະ, ເພາະວ່າສ່ວນໜຶ່ງກະແມ່ນນັກກິລາເກົ່າຂອງອ້າຍນ້ອງສຸລິຍະວົງເຮົາເບິດ, ວ່າສ່ວນໜຶ່ງກະແມ່ນຂຶ້ນລີກ 1 ລາວອາເມເນຍເນາະ, ເຫຼືອກະຢາກຂອນໆເນາະ, ບັດຫາເສີມກະລຸ້ນມາແຕ່ກິລາແຫ່ງຊາດແຫຼະ ຄືສະຕາຟໂຄ້ດເພິ່ນເວົ້າ. ສຳລັບວ່າໃນທີມເຮົາເນາະ ເຮົາກະບໍ່ປະໝາດຄູ່ໃດເນາະ, ເພາະວ່າເຮົາກະບໍ່ທັນເຫັນເຂົາ ໃນສາມທີມນີ້ ເຮົາກະບໍ່ທັນເຫັນຄູ່ຕໍ່ສູ້ພໍທີມເນາະ, ກະບໍ່ປະໝາດເຂົາ, ກະເຊື່ອໝັ້ນວ່າອ້າຍນ້ອງເຮົາຊິເກັບ 3 ແຕ້ມໄດ້ທຸກນັດ. ເປົ້າໝາຍຫຼັກໆກະແມ່ນຢາກຜ່ານເຂົ້າຮອບໃຫ້ມັນໄດ້ຮອບແປດທີມສຸດທ້າຍເນາະ. ກ່ອນອື່ນກະຝາກເຖິງແຟນບານສຸລິຍະວົງເຮົາເນາະ, ແລ້ວກະຊາວແຂວງຈຳປາສັກເຮົາຫັ້ນແຫຼະ ເຂົ້າມາຊົມມາເຊຍ ເວລາ 3 ໂມງ ວັນທີ 28 ທີ່ສະໜາມກິລາຫຼັກ 2 ເຮົາ.